ສະບາຍດີເນາະ, ມື້ນີ້ອາຈານຊິມາແນະນຳການແຕ້ມລາຍດອກກະຈັງຕາອ້ອຍເນາະ ຫຼື ກະຈັງໃບເທດ, ເປັນລາຍດອກກະຈັງພື້ນຖານຂອງສິລະປະລາຍລາວເນາະ. ທຳອິດກະຊິແມ່ນກຳນົດຂະໜາດເນາະ, ກຳນົດຂະໜາດ ຫຼື ກຳນົດຂອບເຂດວ່າເຮົາຊິແຕ້ມປະມານຈັກດອກ ຈັກຂອບເຂດເນາະ, ທີ່ກຳນົດຂະໜາດ. ອັນທີສອງກະຊິແມ່ນຂຶ້ນໂຄງຮ່າງເນາະ, ຂຶ້ນໂຄງຮ່າງ. ການຂຶ້ນໂຄງຮ່າງນັ້ນກະຊິຂຶ້ນລັກສະນະຮູບສາມຫຼ່ຽມເນາະ, ຈາກນັ້ນຈຶ່ງຄ່ອຍໂຄ້ງ ສ່ວນໂຄ້ງໃສ່ໃນຮູບສາມຫຼ່ຽມເນາະ ໃຫ້ເປັນຮູບຊົງໃບໂພ ຫຼື ຮູບຊົງດອກບົວຈູມ ຫຼື ຮູບຊົງດອກກະຈັງນັ້ນເອງເນາະ. ອັນທີສອງເອີ້ນວ່າຂຶ້ນໂຄງຮ່າງລວມເນາະ, ແຕ່ສຳຄັນແມ່ນໃຫ້ລະມັດລະວັງສ່ວນໂຄ້ງເນາະ. ສ່ວນໂຄ້ງແມ່ນສ່ວນສຳຄັນທີ່ສຸດໃນການຂຶ້ນໂຄງຮ່າງດອກກະຈັງ, ໂດຍສະເພາະສ່ວນໂຄ້ງເບື້ອງຊ້າຍ ແລະ ສ່ວນໂຄ້ງເບື້ອງຂວາ. ສ່ວນໂຄ້ງຕ້ອງໃຫ້ໄດ້ຕາມຄວາມໂຄ້ງ ເປັນລັກສະນະກົງລົດເນາະ ຫຼື ກົງຕັດເຄິ່ງຂອງວົງມົນ. ນີ້ສຳຄັນສຸດ ສ່ວນໂຄ້ງເນາະ. ພະຍາຍາມຂຶ້ນໂຄງຮ່າງເສັ້ນດ້ວຍຫຼາຍຮອບເນາະ, ບໍ່ແມ່ນວ່າຊິແຕ້ມຮອບດຽວແລ້ວຊິໄດ້ເລີຍເນາະ. ຖັດຈາກການຂຶ້ນໂຄງຮ່າງແລ້ວເນາະ, ຂັ້ນຕອນຕໍ່ໄປກະແມ່ນຂັ້ນຕອນການແບ່ງດອກ ແບ່ງສ່ວນເນາະ, ແບ່ງດອກ ເອີ້ນວ່າແບ່ງອອກເປັນສ່ວນດ້ານໃນເນາະ, ດອກດວງດ້ານໃນ, ຊ້ອນດອກດວງດ້ານໃນ ຫຼືວ່າແບ່ງສ່ວນແຕ່ລະສ່ວນຂອງດອກດວງເນາະ ວ່າເຮົາຊິແບ່ງອອກເປັນຈັກສ່ວນເນາະ. ໃນດອກດອກໜຶ່ງເຮົາຊິແບ່ງເປັນສາມສ່ວນເບາະ, ສ່ວນດ້ານໃນ, ດ້ານກາງ, ດ້ານນອກເນາະ. ມັນຂຶ້ນກັບວ່າເຮົາຊິແບ່ງອອກເປັນຈັກສ່ວນເນາະ. ທີນີ້ໃນບົດຕົວຢ່າງນີ້ກະແບ່ງເປັນສາມສ່ວນເນາະ, ແບ່ງອອກເປັນສາມສ່ວນ. ແບ່ງອອກເປັນສາມສ່ວນ ມີດອກກີບດ້ານໃນ ແລ້ວກະດອກຊ້ອນ ແລ້ວກະດອກຂອບເນາະ. ນອກຈາກເຮົາແບ່ງສ່ວນທາງດ້ານລວງຕັ້ງ ເຮົາກະຕ້ອງມາແບ່ງສ່ວນດ້ານເບື້ອງດ້ານຂ້າງເນາະ. ແບ່ງເປັນສ່ວນດ້ານໃນ ແລະ ດ້ານຂ້າງເນາະ, ວ່າເຮົາຊິແບ່ງສ່ວນອອກເປັນຈັກສ່ວນ, ແບ່ງອອກເປັນຈັກດອກເນາະ. ຄືພະຍາຍາມແບ່ງໃຫ້ມັນສະໝ່ຳສະເໝີ, ໃຫ້ມັນໄດ້ຄວາມໂຄ້ງ, ຄວາມອ່ອນຊ້ອຍຂອງດອກເນາະ. ເສັ້ນຢ່າໃຫ້ທົບຫັກ. ການແຕ້ມລາຍລາວພະຍາຍາມຢ່າໃຫ້ເສັ້ນທົບຫັກ ຫຼື ເສັ້ນທີ່ສະດຸດໃນຈຸດໃດຈຸດໜຶ່ງ, ຄືພະຍາຍາມສ້າງເສັ້ນໂຄ້ງໃຫ້ມັນໄດ້ເນາະ, ໄດ້ຄວາມໂຄ້ງ, ຄວາມອ່ອນຊ້ອຍຂອງດອກເນາະ. ພະຍາຍາມແຕ້ມໄປຕາມຂັ້ນຕອນທີ່ແນະນຳເນາະ. ຂັ້ນຕອນຕໍ່ໄປກະຄືຂັ້ນຕອນທີສີ່ ຂັ້ນຕອນຊ້ອນດອກເນາະ, ຊ້ອນດອກລາຍ. ຖ້າວ່າເຮົາຢາກຊ້ອນດອກລາຍ ເຮົາກະພະຍາຍາມສັງເກດວ່າ ເຮົາອາດຈະຂີດກຳນົດເສັ້ນຜ່າກາງຂອງແຕ່ລະສ່ວນອອກເນາະ, ແຕ່ວ່າ ເຮົາຈະບໍ່ແມ່ນວ່າເຮົາຈະແຕ້ມເລີຍເນາະ, ກໍຄືມັນເປັນການກຳນົດກະຕວງຂອງເຮົາ ສະດວກໃນການກຳນົດດອກດວງຫັ້ນເນາະ, ສະດວກໃນການກຳນົດດອກດວງ. ແລະ ການທີ່ຊ້ອນດອກ ມັນກໍຈະໄດ້ດອກທີ່ສະໝ່ຳສະເໝີເນາະ. ພະຍາຍາມສັງເກດຕາມທີ່ອາຈານສາທິດໄປຕາມຂັ້ນຕອນເນາະ, ພະຍາຍາມຢ່າຂ້າມຂັ້ນຕອນ, ຕ້ອງແຕ້ມໄປຕາມຂັ້ນຕອນເນາະ. ຖ້າບໍ່ແຕ້ມໄປຕາມຂັ້ນຕອນແລ້ວ ເຮັດໃຫ້ນັກແຕ້ມທີ່ຝຶກທັກສະໃໝ່ ກໍຊິເກີດຄວາມສັບສົນເນາະ ແລ້ວກໍບໍ່ຮູ້ຊິດຳເນີນການຕໍ່ໄປເນາະ. ອັນນີ້ຄືພະຍາຍາມເບິ່ງໃນຂັ້ນຕອນ ແຕ່ລະຂັ້ນຕອນເນາະ, ນີ້ເອີ້ນວ່າຂັ້ນຕອນຊ້ອນດອກລາຍເນາະ. ຊ້ອນດອກລາຍ. ຫຼັງຈາກເຮົາຊ້ອນດອກລາຍໄດ້ໝົດແລ້ວ ຂັ້ນຕອນຕໍ່ໄປກໍຊິແມ່ນເນາະ ຂັ້ນຕອນທີ່ເຮົາກຳນົດທີ່ຈະບາກລາຍ ເກັບລາຍລະອຽດຕ່າງໆ ກ່ອນທີ່ຈະຕັດເສັ້ນເນາະ. ໃນທີ່ນີ້ ການທີ່ບາກລາຍ ເຮົາຕ້ອງກຳນົດວ່າເຮົາຊິບາກອອກເປັນຈັກຫວ່າງເນາະ, ໃນດອກໜຶ່ງນີ້ເຮົາຊິບາກຈັກຈຸດເນາະ ໃຫ້ມັນສະໝ່ຳສະເໝີກັນເນາະ. ເບິ່ງຕົວຢ່າງວ່າເຮົາບາກດ້ານຊ້າຍ ເບື້ອງຊ້າຍເນາະ ກໍຕ້ອງໄປບາກເບື້ອງຂວາວ່າມັນຄວນຊິຢູ່ໃນຕຳແໜ່ງໃດທີ່ເໝາະສົມເນາະ. ເຫັນບໍ່? ພະຍາຍາມບາກ ກຳນົດຈຸດກ່ອນເນາະ ທີ່ວ່າເຮົາຈະບາກຢູ່ໃສເນາະ, ກຳນົດ ຫຼືວ່າບາກດ້ວຍຂອງສໍເບົາໆໄປກ່ອນກໍໄດ້ເນາະ. ພະຍາຍາມບາກໃຫ້ສະໝ່ຳສະເໝີລະຫວ່າງສອງຂ້າງເນາະ, ສອງຂ້າງໃຫ້ມັນສະໝ່ຳສະເໝີ. ຫຼັງຈາກເຮົາບາກແລ້ວເນາະ, ເຮົາບາກແລ້ວແຕ່ລະດອກ, ອັນນີ້ອາຈານບາກແບບແຂ້ວປາເນາະ, ເພາະວ່າການບາກລາຍມີຫ້າຮູບແບບ ຫົກຮູບແບບ, ແຕ່ນີ້ຂັ້ນພື້ນຖານສ່ວນຫຼາຍເຂົາຈະບາກແບບແຂ້ວປາເນາະ. ນີ້ເນາະ ກໍຖືວ່າບາກໄປໝົດ ກຳນົດໄປໝົດ. ຈາກນັ້ນເນາະ ຫຼັງຈາກເຮົາບາກລາຍແລ້ວ ກໍແມ່ນຂັ້ນຕອນສຸດທ້າຍ ກໍແມ່ນຕັດເສັ້ນດຳເນາະ ຫຼືຕັດເສັ້ນດ້ວຍຂອງເຟິດ ປາກກາບໍ ຫຼືວ່າຂອງໃດກໍດີທີ່ມັນເປັນດຳ ແລະ ມີຄວາມເຂັ້ມຊັດເຈນກວ່າໂຄງສ້າງທີ່ເຮົາແຕ້ມມາເນາະ. ຄືວ່າເປັນຕັດເສັ້ນ ເປັນການຕັດເອົາເສັ້ນທີ່ແນ່ນອນເນາະ. ການຕັດເສັ້ນໃຫ້ລະມັດລະວັງທີ່ສຸດເນາະ, ໃຫ້ມັນໄປຕາມໂຄງສ້າງຂອງດອກລາຍທີ່ເຮົາແຕ້ມຢ່າງລະອຽດເນາະ. ແຕ່ແນະນຳຢ່າໃຫ້ຕັດເສັ້ນຕອນໃຈຮ້ອນເນາະ. ຖ້າເຮົາມີອາລົມບໍ່ດີ ໃຈຮ້ອນ ການຕັດເສັ້ນເຮົາກໍຊິສົ່ງຜົນກະທົບ, ບາງເທື່ອອາດຈະເຮັດໃຫ້ເສັ້ນບໍ່ສະໝ່ຳສະເໝີ ຫຼືເຮັດໃຫ້ເສັ້ນບໍ່ອ່ອນຊ້ອຍເນາະ. ໃຈຕ້ອງທຸ່ນທ່ຽງ ເວລາຕັດເສັ້ນຕ້ອງທຸ່ນທ່ຽງ. ນີ້ເປັນການຕັດເສັ້ນດ້ວຍສໍອີອີເນາະ, ກະຮູບແບບໜຶ່ງເນາະ ຫຼືບາງຄົນເຂົາກະມັກຕັດເສັ້ນແບບເອົາເຟິດຕັດເສັ້ນເນາະ. ຖືວ່າເປັນການຕັດເສັ້ນທີ່ວ່ອງໄວເນາະ. ການຕັດເສັ້ນດ້ວຍເຟິດນັ້ນ ຖ້າຜິດພາດແລ້ວກໍຖືວ່າເອົາຄືນບໍ່ໄດ້ເນາະ ຂໍ້ເສຍຂອງມັນ. ຖ້າວ່າຕັດສໍນີ້ ຖ້າວ່າດອກໃດບໍ່ງາມ ເຮົາກໍສາມາດລຶບແລ້ວກໍຕັດເສັ້ນໃໝ່ໄດ້ເນາະ. ຖ້າຕັດເຟີດແລ້ວບໍ່ມີສິດທີ່ຈະແປງຄືນ ຫຼືວ່າລຶບຄືນເນາະ. ເພາະສະນັ້ນ ຄົນທີ່ຕັດເສັ້ນເຟີດຕ້ອງແນ່ນອນເນາະ ບໍ່ໃຫ້ມີການຜິດພາດ. ອັນນີ້ເປັນບົດຕົວຢ່າງແຕ້ມລາຍດອກກະຈັງເຕົ້າໄວ້ເນາະ. ກໍຖືວ່າ